ດີທ່ານຜູ້ຊົມ, ຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການຊຸນຊຸນວາໄລຕີ້ ພົບກັນເປັນປະຈຳເຊັ່ນເກົ່າເຊັ່ນເຄີຍ ໃນວັນ ແລະ ເວລາດີໆແບບນີ້ ທຸກວັນອາທິດ ເວລາ 18 ໂມງ 00 ເຖິງ 18 ໂມງ 30 ທາງຊ່ອງໂທລະພາບລາວສະຕາ ພົບກັນກັບຂ້າພະເຈົ້າ ຕິ່ງຄຳອ່ອນ ແສງເພັດ ຫຼືວ່າຕິ່ງ. ເຊິ່ງວ່າແຕ່ລະອາທິດ ລາຍການຊຸມຊຸມວາໄລຕີ້ຂອງພວກເຮົາຈະມີແຂກຮັບເຊີນສຸດພິເສດມາຮ່ວມໃຫ້ຄຳສຳພາດກັບພວກເຮົາ. ສຳລັບອາທິດນີ້ ແຂກຮັບເຊີນທີ່ຕິ່ງເຊີນມາສຸດພິເສດສຸດແຊບຢ່າງແນ່ນອນ. ຈະເປັນໃຜນັ້ນ ເອົາເປັນວ່າເຮົາໄປພົບກັບເພິ່ນພ້ອມໆກັນເລີຍ. ສະບາຍດີ. ສະບາຍດີ. ກ່ອນອື່ນຢາກໃຫ້ເອື້ອຍຕູນແນະນຳໂຕຢ່າງເປັນທາງການ ໃຫ້ທ່ານຜູ້ຊົມທາງບ້ານໄດ້ຮັບຮູ້ກັນອີກເທື່ອໜຶ່ງກັນກ່ອນ. ສະບາຍດີ, ຂ້າພະເຈົ້າຕູນດີວາເດີ ເປັນນັກຮ້ອງສິນລະປິນ. ນີ້ ແລະ ອີກໜຶ່ງຄົນເດ ສະບາຍດີ. ອາຍ ອາຍ ອາຍ. ນ້ອງອາຍ. ອາລິສາຊື່ຫຍັງ? ລູກຊື່ຫຍັງ? ລູກຊື່ຫຍັງ? ອາລິສາຊື່ຫຍັງເນາະ? ນ້ອງອາລິສານັ້ນເອງ. ດຽວຈັກໜ່ອຍເຮົາຈະມາຮູ້ວ່າເພິ່ນແມ່ນໃຜ. ເປັນຄັ້ງແລກໄດ້ໜີອອກໂທລະທັດ. ນີ້ ຕົບມື. ເຢ້ ເກັ່ງຫຼາຍ. ກ່ອນອື່ນເນາະ ຢາກໃຫ້ເອື້ອຍຕູນເນາະ ເລົ່າເຖິງທີ່ໄປທີ່ມາກ່ອນທີ່ຈະມາເປັນຕູນດີວາໃນມື້ນີ້ໃຫ້ຟັງແດ່ ມີຄວາມເປັນໄປເປັນມາແນວໃດ? ໂດຍ ເອື້ອຍຕູນກໍຢູ່ວົງການມາດົນແລ້ວເນາະ ເຈົ້າ 10 ກວ່າປີແລ້ວ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເອເພັກ ອັລບັ້ມ ເຈົ້າ ເອເພັກ ໂດຍ ແລ້ວກະຫຼັງຈາກນັ້ນກະອອກມາຮ້ອງດ່ຽວ ເຈົ້າ ອອກມາຮ້ອງດ່ຽວ ຄືແຍກໂຕຈາກເອເພັກ ເຈົ້າ ມາຮ້ອງດ່ຽວເປັນຊິງເກິ້ນແລກກໍຄືຄຳຂໍຈາກຄົນບໍ່ສຳຄັນ ເຈົ້າ ແລ້ວຫຼັງຈາກນັ້ນກໍມາເປັນຊິງເກິ້ນດ່ຽວອີກ ກໍຄືເພງອັນນ່າ ມາຮ້ອງກັບຕິກນີ້ເນາະ ເຈົ້າ ເປັນອັນນ່າດູໂອ ກ່ອນໜ້ານັ້ນເປັນຊິງເກິ້ນດ່ຽວ ເປັນເພງ One Love One Night ເຈົ້າ ໂດຍ ແລ້ວກໍເຖິງປັດຈຸບັນ ຕອນນີ້ກຳລັງເຮັດເພງຄູ່ກັບຕິກ ແຕ່ວ່າອັນນ່າ ກະຊິມີ ຕອນນີ້ຫັ້ນແມ່ນຕິກຕິດພາລະກິດ ເຈົ້າ ບໍ່ໄດ້ເຮັດຕໍ່ແລ້ວ ກໍເລີຍວ່າເອື້ອຍຕູນຕ້ອງໄດ້ສືບຕໍ່ເຮັດຄົນດຽວອີກແລ້ວ. ອໍ ແຕ່ຈັ່ງໃດກໍຢ່າເນາະ ທ່ານຜູ້ຊົມກໍຕ້ອງຕິດຕາມວ່າຜົນງານໄວໆນີ້ຈະແມ່ນຫຍັງ ແຕ່ວ່າຮັບຮອງມີວ່າຢ່າງແນ່ນອນເລີຍເນາະ. ແມ່ນແລ້ວ. ແລ້ວປັດຈຸບັນນີ້ເນາະ ເອື້ອຍຕູນໄດ້ສ້າງຄອບຄົວແລ້ວ ການໃຊ້ຊີວິດຄູ່ເປັນແນວໃດ ແຕກຕ່າງຈາກເມື່ອກ່ອນຫຼາຍບໍ່? ແນ່ນອນແຫຼະ ຕ້ອງແຕກຕ່າງ ແຕກຕ່າງ ເຈົ້າ ເພາະວ່າຕັ້ງແຕ່ຕອນເຮົາເປັນຄ້າຍໆວ່າໂສດ ຫຼືວ່າແບບຢູ່ດຳລົງຊີວິດເປັນຄົນດຽວ ຢູ່ກັບພໍ່ແມ່ ຢູ່ກັບຄອບຄົວ ເຈົ້າ ມັນກະຊິເປັນອີກແບບໜຶ່ງ ກໍເພາະວ່າເຮົາຢູ່ກັບຄອບຄົວກະທາງດ້ານແມ່ເນາະ ເພິ່ນກະ ເຈົ້າ ຈະເປັນແບບສະໄຕອີກແນວໜຶ່ງ ເຈົ້າ ແຕ່ຕອນນີ້ເຮົາມາສ້າງຄອບຄົວແລ້ວ ມັນກະຈະເປັນອີກແບບໜຶ່ງ ກໍຄື ເຈົ້າ ເຮົາຕ້ອງໄດ້ເປັນຄ້າຍໆວ່າຜູ້ນຳ ເຈົ້າ ອີກບາດໜຶ່ງເນາະ ແລ້ວກະຮູ້ສຶກວ່າແຕກຕ່າງກັນຫຼາຍ ຕ້ອງໄດ້ຮັບຜິດຊອບຫຼາຍອັນ ບໍ່ວ່າຈະເປັນການລ້ຽງລູກ ແລ້ວກະເລື່ອງການເຮັດວຽກ ເຈົ້າ ແລ້ວກະຕ້ອງໄດ້ເບິ່ງແຍງສາມີອີກ. ອໍ ກໍຕ້ອງມີການຈັດເວລາໃຫ້ແບບເປະໆເລີຍເນາະ ບໍ່ສາມາດແບບ ໂອ້ຍ ກະຮູ້ສຶກວ່າສຸລຸຍສຸລາຍໄດ້ ແຕກຕ່າງກັນຫຼາຍລະ ເຮົາກະ ເພາະວ່າທຸກຄົນກໍຕ້ອງມີຊີວິດຄູ່ ເຈົ້າ ຕ້ອງມີຄອບຄົວ ເຈົ້າ ໂດຍ. ແລ້ວເນາະ ຢາກຮູ້ວ່າການສ້າງຄອບຄົວກັບຄົນຕ່າງປະເທດໃນທັດສະນະຄະຕິຂອງເອື້ອຍຕູນເອງ ມັນແຕກຕ່າງຈາກຄົນທົ່ວໄປແນວໃດ? ແລກໆກໍຮູ້ສຶກວ່າຊິຄ້າຍຄືກັນ ເຈົ້າ ແຕ່ວ່າພໍໄດ້ແບບມາສຶກສາໃຈ ແລ້ວກະມາເບິ່ງເລື່ອງການເປັນຢູ່ ເຈົ້າ ຮ່ວມກັນ ແລະ ເລື່ອງການດຳລົງຊີວິດ ເລື່ອງພາສາ ເຈົ້າ ຫຼັກໆເລີຍເລື່ອງພາສາກະແຕກຕ່າງກັນແລ້ວ ເຈົ້າ ກະຮູ້ສຶກວ່າມັນກະເປັນຄົນລະແບບ ຄົນລະແບບ ເພາະວ່າຢູ່ນຳຄົນລາວກະຊິເປັນແບບອອກສະໄຕທີ່ແບບວ່າ ຊິວ່າຈັ່ງໃດວະ ກະບໍ່ເຄີຍມີອັນຄອບຄົວກັບຄົນລາວ ແຕ່ວ່າເຫັນທັງພໍ່ແມ່ທີ່ອັນທາງໝູ່ທັງຄູ່ເນາະ ເຈົ້າ ທີ່ອັນນ່າ ອ້າຍເອື້ອຍນ້ອງທີ່ເຂົາເຈົ້າມີອັນນ່າ ຄອບຄົວເປັນຄົນລາວຫຍັງ ເຂົາເຈົ້າກະຈະເປັນອີກແນວໜຶ່ງທີ່ແບບວ່າຄົນລາວເຮົາບໍ່ຄ່ອຍສະແດງອອກເລື່ອງດ້ານຄວາມຮັກ ເຈົ້າ ປານໃດ ກໍຄືແບບຢາກຈັບມືກໍຈັບມື ເຈົ້າ ຢາກບອກຮັກກໍບອກຮັກ ອີ່ຫຍັງປະມານນີ້ ແຕ່ວ່າທາງອັນນ່າ ຢູ່ກັບຄົນຕ່າງຊາດກໍຄື ເຈົ້າ ເຂົາເຈົ້າຈະເປັນຄົນແບບສະຫວີດ ບອກເວົ້າຫຍັງກໍເວົ້າຕົງໆກັນໄປກັນມາ ເຈົ້າ ຮັກກໍຄືຮັກ ແລ້ວກະກອດກໍຄືກອດ ເຈົ້າ ຈັບມືກໍຄືຈັບມືຊີ້ນະ ອໍ ສະແດງອອກມາອັນນັ້ນເລີຍ ບໍ່ໄດ້ແບບອາຍ ບໍ່ໄດ້ອີ່ຫຍັງຄືຄົນລາວ. ເຈົ້າ ກໍຄືຮູ້ສຶກຮັກແບບໃດ ເຮົາກໍສາມາດສະແດງອອກມາເລີຍເນາະ. ເຈົ້າ ແລ້ວຄິດແນວໃດຈຶ່ງຄ່ອຍຕັດສິນໃຈມີລູກ? ອັນນີ້ກະຄິດໜັກຢູ່ ເພາະວ່າຕອນ ຄິດໜັກຢູ່ ເພາະວ່າຕອນນັ້ນແມ່ນຊິງເກິ້ນເນາະ ຕອນນັ້ນຊິງເກິ້ນແລກ ເພງຄຳຂໍຈາກຄົນບໍ່ສຳຄັນ ກຳລັງ ເຈົ້າ ກຳລັງມີກະແສ ເຈົ້າ ກຳລັງມີກະແສແລ້ວ ບັດນີ້ນະ ປີ 2013 ເນາະ ເອື້ອຍຕຸນກໍວ່າແພລນໄວ້ຢູ່ແລ້ວວ່າ ຕັ້ງແຕ່ກ່ອນມີຄອບຄົວ ຕັ້ງແຕ່ 24 25 ປີມາຈົນຮອດ 30 ເອື້ອຍຕຸນຄິດວ່າ 30 ຈຶ່ງຊິເອົາລູກຊີ້ນະ ເຈົ້າ ເພາະວ່າເອື້ອຍຕຸນສ້າງຄອບຄົວຕັ້ງແຕ່ 24 ປີ ເຈົ້າ ແຕ່ວ່າທຸກຄົນອາດຈະບໍ່ຮູ້ ກໍຄື ເພາະວ່າ ກໍຄືປິດລັບ ແມ່ນ ກໍຄືຕິ່ງນະ ກໍຄືບໍ່ຮູ້ມາກ່ອນເລີຍ ຈົນ ແມ່ນ ຮອດມື້ນີ້ຕິ່ງຄ່ອຍຮູ້ວ່າ ເອື້ອຍຕຸນມີນ້ອງນ້ອຍແລ້ວ. ແມ່ນແຫຼະ ກໍເລີຍວ່າ 30 ປີເຮົາຈຶ່ງເອົາ ແຕ່ກໍບໍ່ໄດ້ແບບຊິຕັ້ງໃຈແບບນັ້ນ ແລ້ວບັດນີ້ຢູ່ບໍ່ຢູ່ມາມື້ໜຶ່ງຮອດ 30 ປີ ປີ 2013 ຖ້າເດືອນ 12 ເຈົ້າ ແລ້ວເດືອນໜຶ່ງເອື້ອຍມາຮູ້ວ່າເອື້ອຍຫັ້ນນະຖືພາ ເຈົ້າ ຖືພາກະ ໂອ້ ດີໃຈ ດີໃຈ ເພາະວ່າຮູ້ບໍ່ ກ່ອນຖືພານະ ເອື້ອຍມີຄອນເສີດໃຫຍ່ຢູ່ອຸດອນ ໂອ້ໂຫ ຄອນເສີດເຄົາດາວ ແລ້ວບັດນີ້ຫັ້ນນະ ເອື້ອຍບໍ່ຮູ້ເອື້ອຍມີລູກ ເຈົ້າ ແລ້ວເອື້ອຍຫັ້ນນະ ໄດ້ໃຊ້ເວລາຕອນນັ້ນໄປຊ້ອມເຕັ້ນ ຊ້ອມຮ້ອງເພງ ແບບເຕັ້ນແບບຢ່າງໜັກໜ່ວງ ກໍຄືເລີຍ ຄືໃຊ້ຊີວິດປົກກະຕິເລີຍ ໂອ້ ເຕັ້ນແບບເຕັ້ນແທ້ເຕັ້ນວ່າ ເອື້ອຍຍັງງົງວ່າ ໂອ້ ລູກເຮົາກໍຍັງແບບ ຍັງແຂງແຮງ ຍັງແບບ ເຈົ້າ ສົມບູນນະ ເອື້ອຍຍັງ ແມ່ນເດ້ ກໍເລີຍແບບວ່າ ໂອ້ ຕາຍ ຍັງບໍ່ຮູ້ໂຕຫັ້ນນະ ໂອ້ ກໍເລີຍວ່າ ໄຄແດ່ ໄຄແດ່ ກໍເລີຍ ແລ້ວຫຼັງຈາກທີ່ມີລູກແລ້ວ ເອື້ອຍຕຸນຊີວິດປ່ຽນໄປຈາກເມື່ອກ່ອນຫຼາຍບໍ່? ກໍປ່ຽນຫຼາຍ ກໍຄືຈາກຊີວິດຄູ່ທີ່ແບບບໍ່ມີລູກ ແລ້ວກະຫຼັງຈາກຊີວິດຄູ່ທີ່ ເຈົ້າ ມີລູກແລ້ວເນາະ ມັນກໍຕ່າງກັນຫຼາຍ ເພາະວ່າເຮົາຕ້ອງໄດ້ຮັບຜິດຊອບຫຼາຍອັນ ບໍ່ວ່າຈະເປັນການລ້ຽງລູກ ລ້ຽງລູກ ຕ້ອງເນັ້ນເລີຍ ລ້ຽງລູກ ລ້ຽງລູກແລ້ວ ແລ້ວນີ້ມີເຮັດ ຕ້ອງໄດ້ແບ່ງເວລາໄປເຮັດວຽກອີກ ເຈົ້າ ແລ້ວກໍຕ່າງກັນຫຼາຍໃດ໋ ເພາະວ່າຕອນນັ້ນເຮົາຢູ່ນຳກັນເປັນຄູ່ ເຮົາກໍມີຄວາມສຸກ ໄປໃສມາໃສກໍງ່າຍ ສະດວກ ເຈົ້າ ສະບາຍ ປະມານນີ້ ຢາກໄປໃສກໍໄປ ແຕ່ວ່າມີລູກນີ້ເຮົາຕ້ອງໄດ້ຄຳນຶງ ບໍ່ວ່າຈະເປັນການຫາເງິນໃຫ້ຫຼາຍຂຶ້ນ ເຈົ້າ ເພາະວ່າເຮົາມີຕົວນ້ອຍຕົວໜຶ່ງມາ ເຮົາຕ້ອງໄດ້ມີໜ້າທີ່ຮັບຜິດຊອບ ແລ້ວກະເລື່ອງຢູ່ນຳກັນ ເຈົ້າ ຕ້ອງໄດ້ແບ່ງເວລາໃຫ້ລູກນຳ ເຈົ້າ ແລ້ວເອື້ອຍຕຸນມີຄວາມຮູ້ສຶກແນວໃດແດ່ກັບການທີ່ໄດ້ເປັນແມ່ເຕັມໂຕແບບນີ້? ກະຮູ້ສຶກດີໃຈ ເພາະວ່າຜູ້ຍິງຄົນໜຶ່ງເກີດມາມັນຕ້ອງມີລູກອະ ເຈົ້າ ມັນຈຶ່ງຮູ້ວ່າຫົວອົກຄົນເປັນແມ່ເປັນແນວໃດ ເຈົ້າ ລະຕັ້ງແຕ່ເອື້ອຍມີລູກມາ ເອື້ອຍກໍຮູ້ວ່າຫົວອົກຄົນເປັນແມ່ກໍຄືແມ່ຂອງເອື້ອຍວ່າລຳບາກມາ ເຈົ້າ ມາແນວໃດ ເພື່ອຊິລ້ຽງລູກໄດ້ຄົນໜຶ່ງ ເຈົ້າ ກະຮູ້ສຶກເລີຍວ່າ ຮູ້ສຶກຮັກແມ່ຫຼາຍຂຶ້ນມາເລີຍ ແບບຈາກທີ່ຮັກຢູ່ແລ້ວ ຮູ້ສຶກແຮ່ງຮັກເພິ່ນຫຼາຍຂຶ້ນກວ່າເກົ່າອີກ ເຈົ້າ ໂອ້ຍ ຕິ່ງກໍຢາກມີໂມເມັນແບບມີລູກນ້ອຍ ມີໂມເມັນຢາກຄວາມຮູ້ສຶກແບບຢາກເປັນແມ່ແບບນີ້ເນາະ ແລ້ວເນາະ ມາຖາມນ້ອງອາລິສາກັນກ່ອນ ຕອນນີ້ຮຽນຢູ່ຫ້ອງໃດກັນແລ້ວ? ອາລິສາຮຽນຢູ່ໃສ? ອາລິສາຮຽນຢູ່ຫ້ອງໃດ? ຮຽນຢູ່ໂຮງຮຽນໃດເກາະ? ຊື່ໂຮງຮຽນລູກແມ່ນຫຍັງເກາະ? ຊື່ຫຍັງເກາະ? ຕຸກກະຕາ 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 ໂຮງຮຽນຕຸກກະຕາເນາະ ຕອນນີ້ຮຽນຢູ່ຫ້ອງໃດແລ້ວ? ຫ້ອງຫຍັງ? ຫ້ອງເກົ້າ ຫ້ອງເກົ້ານະ ເບີເກົ້າ ແທ້ໆເພິ່ນຍັງບໍ່ທັນມີຫ້ອງ ແຕ່ຕອນນີ້ກຳລັງກຽມຊິຂຶ້ນ ຊິວ່າຈັ່ງໃດວະ ເຂົ້າອອບເຟ ເຈົ້າ ເພາະວ່າອອບເຟຫັ້ນແມ່ນ ມັນເປັນໂຮງຮຽນຝຣັ່ງໂດຍສະເພາະ ແລ້ວ ແຕ່ວ່າ 3 ປີກໍເຂົ້າໄດ້ແລ້ວ ແຕ່ເອື້ອຍຍັງບໍ່ຢາກໃຫ້ເຂົ້າເທື່ອ ເອື້ອຍຄິດວ່າ 5 ປີ ເດືອນ 9 ນີ້ຊິໄປເຂົ້າໂຮງຮຽນອອບເຟ ເປັນໂຮງຮຽນຝຣັ່ງ ເຈົ້າ ແມ່ນລະ ກຽມຂຶ້ນໂຕນັ້ນ ເຈົ້າ ແຕ່ວ່າຕອນນີ້ຮຽນແບບເປັນອະນຸບານ ອໍ ກໍຄືກຽມໆໄປກ່ອນ ໂດຍ ແລ້ວຕອນນີ້ນ້ອງໄດ້ອາຍຸໄດ້ຈັກປີແລ້ວ? ໄດ້ຈັກປີ? ຈັກປີ? ຈັກປີແລ້ວ? 4 ປີ 4 ປີ 4 ປີເນາະ ແລ້ວເນາະ ອາລິສາໃຫຍ່ມາຢາກເປັນນັກຮ້ອງຄືແມ່ບໍ່? ໂດຍ ຢາກເປັນແທ້ຫວາ? ຢາກເປັນ ໂດຍ ລູກຮ້ອງເພງຫຍັງໃຫ້ແມ່ຟັງຕະຫຼອດ? ລູກຮ້ອງເພງຫຍັງ? ເພງຫຍັງ? ເພງອີ່ຫຍັງ? ເພງອັນເອວຊາຫັ້ນເດ້ລູກ ຮ້ອງເບິ່ງ ຮ້ອງເບິ່ງ ອາຍ ຍັງອາຍຢູ່ ຍັງອາຍ ແລ້ວເອື້ອຍຕຸນເວລາທີ່ລ້ຽງເພິ່ນ ເວລາເພິ່ນໃຊ້ຊີວິດປະຈຳວັນ ເພິ່ນມີແວວທີ່ແບບວ່າຢາກເປັນນັກຮ້ອງຄືເອື້ອຍຕຸນບໍ່? ໂອ້ຍ ຫຼາຍແຮງ ຫຼາຍແທ້ຫຼາຍວ່າ ແບບກ່ອນແມ່ອີກ ຕອນຍັງນ້ອຍແມ່ຍັງບໍ່ໄດ້ເປັນຂະໜາດນີ້ ເຈົ້າ ເພິ່ນອາດຈະເຫັນແບບເອື້ອຍຮ້ອງເພງຕະຫຼອດ ເຈົ້າ ແລ້ວກະຊິວ່າຈັ່ງໃດວະ ເຮັດວຽກກັບວົງການບັນເທີງຫຍັງ ເພິ່ນກະຊິເຂົ້າໃຈແບບໂອໂຕເມຕິກຕິບໍ ແລ້ວກະນາງມັກຟັງເພງ ອໍ ມັກຟັງເພງ ແລ້ວກະມັກເຕັ້ນອີກໃດ ໂອ້ຍ ຮ້ອງເພງໄປນຳ ເອື້ອຍຕຸນໂຊກດີທີ່ວ່າມີລູກທີ່ແບບກ້າສະແດງອອກແດ່ ເຈົ້າ ແລ້ວກະບໍ່ອັນນັ້ນຫຼາຍ ແລ້ວກະ ແຕ່ວ່າມື້ນີ້ມານີ້ຢາກອາຍໜ້ອຍໜຶ່ງ ແຕ່ວ່າຢູ່ເຮືອນນີ້ຮ້ອງເພງ ເຕັ້ນ ເຈົ້າ ສົງໄສຕື່ນພິທີກອນເນາະ ພິທີກອນແປກເນາະ ຈະແປກຫຼືງາມແຍກບໍ່ອອກເລີຍເນາະ ອາລິສາຈົນຢ້ານເລີຍເນາະ ແລ້ວເຖິງແມ່ນວ່າເອື້ອຍຕຸນຈະເປັນແມ່ມີລູກໄປແລ້ວ ແບບນີ້ຫຸ່ນຍັງເປະຢູ່ ເອື້ອຍຕຸນມີວິທີຮັກສາຮູບຮ່າງແນວໃດ? ທີ່ຈິງເອື້ອຍຕຸ່ນກໍປົກກະຕິກະ ຕັ້ງແຕ່ມີລູກມານ້ຳໜັກກໍຂຶ້ນຫຼາຍເດ້. ເຈົ້າ. ນ້ຳໜັກກໍຂຶ້ນຫຼາຍ ຕັ້ງວ່າຕອນກ່ອນບໍ່ຖືພານີ້ກໍ 47 ໂລ ຕັ້ງແຕ່ຖືພາມາຈົນຮອດເກີດ ຂຶ້ນ 16 ໂລ. ເຈົ້າ. ກະ ໂອ້ ຫຼາຍເຕີບ. ຫຼັງຈາກອອກລູກແລ້ວກະລົງຢູ່ ລົງຫຼາຍຢູ່ ແຕ່ດຽວນີ້ກໍຍັງມີເຫຼືອ 4-5 ໂລທີ່ຕ້ອງລົງອີກ. ອໍ ກໍຄືຕອນນີ້ກໍຄືຕ້ອງອອກກຳລັງກາຍ ແລ້ວກໍພະຍາຍາມຊິລົດເອົາ 4-5 ໂລນັ້ນອອກໃຫ້ໄດ້. ແມ່ນ ແຕ່ວ່າຄັນວ່າຜູ້ໃດທີ່ວ່າແບບອອກລູກໃໝ່ໆນີ້ ຕ້ອງຄະລຳຂອງອາຫານ ເພາະວ່າມັນຈະຊ່ອຍໃນການເຮັດໃຫ້ນ້ຳໜັກເຮົາຫຼຸດລົງ. ເຈົ້າ ກໍຄືຄົນລາວປົກກະຕິເຮົາກໍມີຢູ່ກຳເນາະ. ເຈົ້າ. ຢາກຈະກິນຂອງແບບຄະລຳ ບໍ່ຕ້ອງກິນເຜັດກິນເຄັມຫຍັງປະມານ ຖ້າເຮັດໄດ້ປະມານ 3 ເດືອນນີ້ ໂອ້ ຫຸ່ນສ່ຳເກົ່າເລີຍ ຄືເກົ່າເລີຍ. ໂອ້ ບາງຄົນເນາະ ເອື້ອຍຕຸ່ນ ໂອ້ຍ ເດືອນໜຶ່ງກິນເລີຍ ຕຳບັກຫຸ່ງພຸ້ນ. ແຕ່ເອື້ອຍເດືອນດຽວ. ໂອ້ຍ ເດືອນດຽວ ເລີດອີກແລ້ວເນາະ. ອ່ະ ຕອນນີ້ເນາະທ່ານຜູ້ຊົມ ເຮົາກໍໄດ້ຮູ້ກັນໄປເຖິງເລື່ອງລາວຂອງນ້ອງອາລິສາ ລວມເຖິງເອື້ອຍຕຸ່ນນຳ ແຕ່ວ່າຍັງບໍ່ໝົດພຽງເທົ່ານີ້. ເອົາເປັນວ່າຕອນນີ້ເຮົາໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ ແລ້ວຈຶ່ງຄ່ອຍກັບມາພົບກັນກັບໄລຍະແມ່ນແທ້ບໍ່.